ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະ 5 ປີທີ່ຜ່ານມາ, ອົງການກວດສອບແຫ່ງລັດສາມາດດຳເນີນການກວດສອບທັງໝົດ 600 ກວ່າເທື່ອເປົ້າໝາຍ, ເມື່ອທຽບໃສ່ກັບແຜນການທີ່ສະພາແຫ່ງຊາດຮັບຮອງແມ່ນເທົ່າກັບ 102 ສ່ວນຮ້ອຍ, ຈຳນວນເງິນ 36 ພັນກວ່າຕື້ກີບ, ເຊິ່ງສາມາດແກ້ໄຂແລ້ວເກືອບ 2,000 ຕື້ກີບ. ສ່ວນວ່າຍອດທີ່ຍັງເຫຼືອແມ່ນຍັງຄົງສືບຕໍ່ແກ້ໄຂ ແລະ ກວດສອບຄືນ. ທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ ໄດ້ລາຍງານຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ກ່ຽວກັບການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ແລະ ທິດທາງແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດສອບແຫ່ງລັດວ່າ 5 ປີທີ່ຜ່ານມາ, ພາຍໃຕ້ການນຳພາຊີ້ນຳຂອງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ສະພາແຫ່ງຊາດ, ລັດຖະບານ ແລະ ປະສານສົມທົບກັບບັນດາກະຊວງ, ອົງການ, ອົງການປົກຄອງທ້ອງຖິ່ນ, ລວມທັງການສະໜັບສະໜູນຂອງບັນດາປະເທດເພື່ອນມິດຍຸດທະສາດ ແລະ ຄູ່ຮ່ວມພັດທະນາ, ບວກກັບຄວາມພະຍາຍາມຂອງອົງການກວດສອບແຫ່ງລັດ ແລະ ອົງການກວດສອບປະຈຳພາກ, ເຮັດໃຫ້ການເຄື່ອນໄຫວວຽກງານກວດສອບແຫ່ງລັດມີຜົນສຳເລັດດີ, ມີການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງຕໍ່ເນື່ອງ. ອົງການກວດສອບແຫ່ງລັດໄດ້ສຸມໃສ່ກວດສອບບັນດາເປົ້າໝາຍຕົ້ນຕໍທີ່ມີຄວາມສຳຄັນຕໍ່ກັບການພັດທະນາເສດຖະກິດສັງຄົມແຫ່ງຊາດ, ການແກ້ໄຂຄວາມທຸກຍາກຂອງປະຊາຊົນ, ການແກ້ໄຂຂໍ້ຫຍຸ້ງຍາກທາງດ້ານເສດຖະກິດ, ໜີ້ສິນສາທາລະນະ ແລະ ການປະຕິບັດນະໂຍບາຍການເງິນເງິນຕາ, ການຄຸ້ມຄອງລາຍຮັບ, ສ່ວຍສາອາກອນ, ພາສີ, ຊັບສິນແຫ່ງລັດ ແລະ ການຄຸ້ມຄອງລາຍຈ່າຍລົງທຶນ, ລາຍຈ່າຍບໍລິຫານ, ການຄຸ້ມຄອງເງິນກູ້ຢືມ, ໄດ້ມີການດຳເນີນການກວດສອບທັງໝົດ 600 ກວ່າເທື່ອເປົ້າໝາຍ, ທຽບໃສ່ແຜນການ 5 ປີທີ່ສະພາແຫ່ງຊາດຮັບຮອງ ເທົ່າກັບ 102 ສ່ວນຮ້ອຍ. ໃນນັ້ນ, ຂົງເຂດງົບປະມານ 191 ເທື່ອເປົ້າໝາຍ, ຂົງເຂດໂຄງການເງິນກູ້ຢືມ ແລະ ຊ່ວຍເຫຼືອລ້າ 97 ເທື່ອເປົ້າໝາຍ, ຂົງເຂດໂຄງການລົງທຶນຂອງລັດຖະບານ 88 ເທື່ອເປົ້າໝາຍ, ຂົງເຂດທະນາຄານ 49 ເທື່ອເປົ້າໝາຍ, ຂົງເຂດວິສາຫະກິດ 112 ເທື່ອເປົ້າໝາຍ ແລະ ຫົວຂໍ້ສະເພາະ 74 ເທື່ອເປົ້າໝາຍ. ຜົນການກວດສອບທີ່ພົ້ນເດັ່ນໃນ 5 ປີຜ່ານມາ, ໂດຍສະເພາະເງິນທີ່ກວດສອບເຫັນເພີ່ມ ທີ່ນອນຢູ່ໃນໜີ້ຕ້ອງຮັບສ່ວຍສາອາກອນ, ໜີ້ຕ້ອງຮັບຊັບສິນລັດ, ໜີ້ຕ້ອງຮັບອື່ນໆ, ຄ່າເຊົ່າສຳປະທານ ແລະ ເງິນຮັກສາໄວ້ໃນບັນຊີລໍຖ້າ ມີດັ່ງນີ້. ໃນປີ 2021 ກວດສອບເຫັນເພີ່ມຈຳນວນ 6.7 ຕື້ກີບ ແລະ ແກ້ໄຂໄດ້ຈຳນວນ 394 ຕື້ກີບ ເທົ່າກັບ 5.8 ສ່ວນຮ້ອຍ. ໃນປີ 2022 ກວດສອບເຫັນຈຳນວນ 3.9 ຕື້ກີບ, ແກ້ໄຂໄດ້ຈຳນວນ 356 ຕື້ກີບ ເທົ່າກັບ 9 ສ່ວນຮ້ອຍ ແລະ ໃນປີ 2023 ກວດສອບເຫັນຈຳນວນ 5.2 ຕື້ກີບ ແລະ ແກ້ໄຂໄດ້ຈຳນວນ 718 ຕື້ກີບ ເທົ່າກັບ 13.8 ສ່ວນຮ້ອຍ. ໃນປີ 2024 ກວດສອບເຫັນຈຳນວນ 9.7 ຕື້ກີບ ແລະ ແກ້ໄຂໄດ້ຈຳນວນ 5.3 ຕື້ກີບ ແລະ 310 ພັນໂດລາສະຫະລັດ ເທົ່າກັບ 74 ເປີເຊັນ 47.9 ເປີເຊັນ. ການແກ້ໄຂຜົນການກວດສອບທີ່ກ່າວມາຂ້າງເທິງນັ້ນ ເຖິງວ່າຈະໄດ້ຮັບການຈັດຕັ້ງປະຕິບັດດ້ວຍທ່າອ່ຽງທີ່ດີຂຶ້ນ, ແຕ່ກໍຍັງມີຄວາມຄືບໜ້າຊ້າ ແລະ ກໍຍັງຈຳກັດຢູ່ໃນຂົງເຂດງົບປະມານແຫ່ງລັດເທົ່ານັ້ນ. ການແກ້ໄຂໃນຂົງເຂດວິສາຫະກິດ, ຂົງເຂດທະນາຄານ ແລະ ຂົງເຂດເງິນກູ້ຢືມ ແລະ ຊ່ວຍເຫຼືອລ້າ ຍັງເຮັດໄດ້ໜ້ອຍ. ສຳລັບທິດທາງຄາດໝາຍສູ້ຊົນໃນ 5 ປີຕໍ່ໜ້າ, ອົງການກວດສອບແຫ່ງລັດຈະສູ້ຊົນປັບປຸງກົດໝາຍວ່າດ້ວຍການກວດສອບແຫ່ງລັດໃຫ້ສອດຄ່ອງ, ສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍທີ່ສຳຄັນ, ດຳເນີນການກວດສອບໃຫ້ບັນລຸ 620 ເທື່ອເປົ້າໝາຍ, ໃນນັ້ນ ຂົງເຂດງົບປະມານ 151 ເທື່ອເປົ້າໝາຍ, ຂົງເຂດໂຄງການເງິນກູ້ຢືມ ແລະ ຊ່ວຍເຫຼືອລ້າ 92 ເທື່ອເປົ້າໝາຍ, ຂົງເຂດໂຄງການລົງທຶນຂອງລັດ 50 ເທື່ອເປົ້າໝາຍ, ຂົງເຂດທະນາຄານ 34 ເທື່ອເປົ້າໝາຍ, ຂົງເຂດວິສາຫະກິດ 74 ເທື່ອເປົ້າໝາຍ ແລະ ຫົວຂໍ້ສະເພາະ 219 ເທື່ອເປົ້າໝາຍ. ສືບຕໍ່ລົງເຄື່ອນໄຫວຕິດຕາມຊຸກຍູ້ການແກ້ໄຂຜົນຂອງການກວດສອບ ໃຫ້ກວມເອົາ 80 ສ່ວນຮ້ອຍຂອງຈຳນວນເປົ້າໝາຍທີ່ມີການດຳເນີນການກວດສອບສຳເລັດໃນແຕ່ລະປີ, ພ້ອມທັງລາຍງານຜົນການກວດສອບປະຈຳປີຕໍ່ຄະນະປະຈຳສະພາແຫ່ງຊາດ, ບຳລຸງກໍ່ສ້າງພະນັກງານກວດສອບຕາມມາດຖານເງື່ອນໄຂ, ກໍ່ສ້າງພະນັກງານນຳພາຄຸ້ມຄອງ ແລະ ຝຶກອົບຮົມການນຳໃຊ້ເຕັກໂນໂລຊີເຂົ້າໃນການປະຕິບັດວຽກງານໃຫ້ມີປະສິດທິຜົນ. ພາຍຫຼັງຮັບຟັງການລາຍງານແລ້ວ, ຄະນະປະຈຳສະພາແຫ່ງຊາດ ແລະ ບັນດາສະມາຊິກສະພາແຫ່ງຊາດ ໄດ້ມີການປະກອບຄຳເຫັນໃສ່ວຽກງານດັ່ງກ່າວ ເພື່ອໃຫ້ການປະຕິບັດວຽກງານໃນຊຸມປີຕໍ່ໜ້າມີປະສິດທິພາບ ແລະ ປະສິດທິຜົນກວ່າເກົ່າ.